ຈື່ໆ ຊິໃຫ້ເດ້. ໃສ່ ໃສ່ ໃສ່ລະ. ສະບາຍດີປ້າລຸງດູ ສະບາຍດີປ້າລຸງ. ເຈົ້າເອ ຂີ້ມູກຍ້ອຍແທ້. ໄປບໍ່ ໄປຫາໝໍ ໄປບໍ່ ໄປຫາແມ່ໝໍ ໄປບໍ່ ໄປບໍ່? ໝໍເບິດດອກ 1,000 2,000. ໄປບໍ່? ແຕ່ລະເທື່ອກໍ ໄປບໍ່? ເບິດເປັນລ້ານ. ໄປບໍ່ລູກຫຼ້າ ໄປບໍ່? ພໍ່ຊິພາໄປຫາໝໍ. ເບິ່ງ ໄປບໍ່ ເບິ່ງ ເບິ່ງ ໄປສັກກົ້ນເດີ. ໂອ້ຍ ຢູ່ດີນີ້ກໍເຮີ້ຍ ເຮີ້ຍ ເຮີ້ຍ. ເປັນໝູ່. ເຮັດຫຍັງລູກຫຼ້ານະ? ໄປເຕີ ເຕີຍ ຕາເອ ຕາເອ ເຮີ້ຍ ນ້ຳລາຍເຮີ້ຍ ເຮີ້ຍ. ເອົາພີ່ນ້ອງ ເຫັນບໍ່ໄດ້ເນາະ ນັ່ງນຳແດ່ ໃສ່ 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 ຫຼິ້ນຢູ່ຫຍັງ ຮະ ມັນຊິບາດມືນະ ລາຍປອງປອດ. ເນາະພີ່ນ້ອງ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ກະຢູ່ເຮືອນຢູ່ຊານພີ່ນ້ອງເນາະ ຫຼັງຈາກທີ່ກັບລົງມາຈາກເຊໂປນ ມື້ວານນີ້ພີ່ນ້ອງເນາະ. ເຄີຍເຫັນບໍ່? ກັບລົງມາຈາກເຊໂປນກະຮອດເຮືອນຮອດຊານກະປະມານ 2 ທຸ່ມກວ່າໆ ພີ່ນ້ອງເນາະ. ເຊົ້ານີ້ໄດ້ຍິນສຽງໄຫ້ຢູ່ແວ່ນໆ ຮະ ເປັນອີ່ຫຍັງ ບໍ່ສະບາຍບໍ່? ກິນຮ້ອນ ບໍ່ສະບາຍ ເປັນຫວັດນຳ. ມື້ຄືນນີ້ກໍໄຫ້ ມູກຕັນດັງໄຫ້ ລຸກຂຶ້ນມາໄຫ້ປ້າລຸງເນາະ. ໃຫ້ຢູ່ໄດ້ກໍນຳຕະກ້າສີຊົມພູເພິ່ນນີ້ແຫຼະເນາະ. ສາວບານເຢັນເດ້ນີ້ ມັກສີບານເຢັນ. ກິນສີຮ້ອນໆ ນະ. ໃສ່ໆ ເບິ່ງ ຂ້ອຍຊິເຊັດເບິ່ງເນາະ. ເຈົ້ານີ້ເຊັດໂຕແລ້ວ ໂອ້ໂຕ ກິນຢາໄປໜ້ອຍໜຶ່ງ ໃຫ້ກິນຢາໜ້ອຍໜຶ່ງ ຢາໄປໂຮງບານຕັ້ງແຕ່ຮອບທີ່ແລ້ວພຸ້ນແຫຼະ. ເຊົາຢູ່ບໍ່? ເຊົາແລ້ວກໍເປັນໃໝ່ອີກ ເປັນຫວັດ ມີໄຂ້ນຳ. ໄປບໍ່ລູກຫຼ້າ ຂ້ອຍຊິໄປຫາແມ່ໝໍໄປບໍ່? ຫາແມ່ໝໍໄປບໍ່? ໄປບໍ່? ຟັງພໍ່ເວົ້ານີ້ ຟັງເບິ່ງກ່ອນ ໄປບໍ່? ອາການກ່ອນ ໃຫ້ກິນຢາແລ້ວເດ້. ໄປໃຫ້ແມ່ໝໍສັກກົ້ນໄດ້ບໍ່? ສັກກົ້ນແນມໜ້າ ສັກກົ້ນໄດ້ຈັກເດ້ ໄປບໍ່? ໄປບໍ່? ສັກກົ້ນເດີ ຮະ? ໄປບໍ່? ໄປສັກກົ້ນໄດ້ບໍ່? ຫຶ? ສັກກົ້ນຫຼືສັກແຂນນີ້? ສັກແຂນນີ້ ເບິ່ງ ເບິ່ງ ວ່າຊິເວົ້າ ທາທູ ທາທູ ເຈັບຈຸບ ໄປບໍ່? ໄປບໍ່? ບໍ່ຈັກ ແລບລີ້ນໃສ່ບໍ່ໄດ້ໃດ໋ ຈັກຄົນນ້ອຍເນາະ. ເຂົ້າຢູ່ນ້ຳຢູ່ບ້ານພີ່ນ້ອງເນາະ. ກິນ ກິນແກງໜໍ່ໄມ້ວານນີ້ກໍໄດ້ ວ່າຢາກແກງໜໍ່ໄມ້ເນາະ. ເມື່ອວານນີ້ມາກໍບໍ່ໄດ້ຊື້ເຄື່ອງມາເລີຍເນາະ ມາຄ່ຳ ມາຄ່ຳກໍເລີຍບໍ່ໄດ້ມາ. ເມົາລົດແມ່ມື້ຄືນນີ້ນະ. ແຕ່ເກົ່າທຳມະດາບໍ່ໄດ້ເມົາລົດ. ບໍ່ໄດ້ເມົາແຕ່ເກົ່າ ເມົາເປີດກະຈົກມາອູ້ອູ້ໃສ່. ມາມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມາແຈ້ງຂ່າວດີທັງແມ່ກັບລູກເພິ່ນພີ່ນ້ອງເນາະ. ເຫັນວ່າກະເປົານ້ອຍໆ ຈັ່ງຊີ້ກໍມີເງິນມີຄຳຢູ່ເດ້ເນາະ. ບໍ່ໄດ້ ບໍ່ແມ່ນເງິນສອງບຸນ ໂອ້ຍ ຫຼຸດອອກມາແລ້ວເນາະ ພີ່ນ້ອງເນາະ. ຫ້ຽນໄປແລ້ວພີ່ນ້ອງເນາະ ເອົາອອກຈາກຊອງກັນແລ້ວກັນ. ເອົາເງິນນຳລາວໄປເລີຍບໍ່? ເອົາເງິນຊື້ນົມໄປ. ໄດ້ເງິນໄປສີດກົ້ນເຈົ້າລູກຫຼ້າ. ບໍ່ສີດ ບໍ່ນັ້ນ ສີດແລ້ວ ສີດແລ້ວ ສີດບໍ່? ນ້ອຍຍັງກິນຂຽນຢູ່ເລີຍ ເບິ່ງ 6 ເດືອນ ໄດ້ 6 ເດືອນມື້ນີ້ໄດ້ນີ້. ຄົບຮອບ 6 ເດືອນພໍດີເລີຍ ນ້ອງອິນເຕີກໍໄດ້ເນາະ. 6 ເດືອນເຕັມ. ໃສ່ ເກີດວັນທີ 6 ໜ້ອຍ ວັນທີໃດລູກ? ເອົາຫຍັງ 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 ດຽວແມ່ເອົາໃຫ້ ແມ່ເອົາໃຫ້. ເປົ່າ ເປື້ອນໄອ້ລູກ ມັນສົກກະປົກ. ທີ່ຂີ້ຝຸ່ນແນ່. ແຕ່ຂີ້ໄຄພໍແລ້ວເດ້. ຊອງຜ້າປ່າບໍ່? ຊອງຜ້າປ່າທາງອາຈານລາວເພິ່ນ ພີ່ນ້ອງເນາະ. ຊອງຜ້າປ່າກໍຄືຂາດໝຸ່ນມີເບິດແທ້. ມັນປຽກເດ້ ເມື່ອວານເຫື່ອໄຫຼອອກ ນ້ອຍໃສ່. ຜ້າປ່າບ້ານໃດ? ຜ້າປ່າທາງອາຈານລາວເພິ່ນເອົາມາໃຫ້ເມື່ອວານນີ້ເນາະ ທາງບ້ານໜອງນ້ຳ. ລູກໝຸ່ນບັດນີ້ ແຜ່ນດິນໄຫວໄປຈັກ. ເສຍຢູ່ຊ່ຳນີ້ ພີ່ນ້ອງເນາະ. ເບິ່ງ ເບິ່ງ ເບິ່ງລູກ ເບິ່ງ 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 ເອົາເງິນ ເອົາເງິນນຳພໍ່ໄປ. ເຈົ້າຊິເອົາໃບໃດ? ເຈົ້າເລືອກເອົາ ເຈົ້າຊິເອົາໃບໃດ? ເຈົ້າຊິເອົາໃບໃດ? ເອົາເບິດເລີຍ. ເຈົ້າຊິເອົາໃບໃດ? ຢ່າຈັບລູກ ຢ່າຈັບ ມັນສົກກະປົກ. ເຈົ້າຊິເອົາໃບໃດ? ມັນເປື້ອນລູກ ມັນເປື້ອນ. ເຈົ້າຊິເອົາໃບໃດ? ເອີຍ ຢ່າໃຫ້ລູກຈັບຕິລະ. ເຈົ້າຊິເອົາໃບໃດ? ເນາະພີ່ນ້ອງ ເວົ້າກັນຫຼາຍແຍກກັນຫ່າງກະເປັນນ້ຳໃຈຈາກທາງພໍ່ຮັກແມ່ຮັກເພິ່ນເນາະ. ທາງອາຈານລາວເພິ່ນກະເຮັດພາລະກິດກັບບ້ານຊ່ອງໜອງນ້ຳ ກະທາງຜູ້ໃຫຍ່ເພິ່ນກະຢາກຊົດຊ່ອຍທາງທີມງານເປັນອັນຂວັນກຳລັງໃຈເນາະ. ທີມງານເບິດທຸກຄົນເລີຍເນາະ. ເປັນແມ່ຮັກທັງສາມ ເພິ່ນບໍ່ປະສົງອອກນາມ ພີ່ນ້ອງເນາະ. ເພິ່ນມອບເງິນໃຫ້ກັບທີມງານຄົນລະ 1 ລ້ານກີບ ພີ່ນ້ອງເນາະ 10 ກວ່າຄົນ ພີ່ນ້ອງເນາະ. ແລ້ວກະມີທາງອ້າຍສາຍຟ້າ ພີ່ນ້ອງເນາະ. ອ້າຍສາຍຟ້າເພິ່ນກະມອບມາທາງບ່າວບຸນບ້ານປ່າ ພີ່ນ້ອງເນາະ ບຸນບ້ານປ່າ 1 ລ້ານກີບ ພີ່ນ້ອງເນາະ. ແລ້ວກໍມີທາງບ່າວບຸນສາລະວັນ ທາງບ່າວບຸນສາລະວັນກໍ 1,000 ບາດ ພີ່ນ້ອງເນາະ 630,000 ແຕ່ວ່າທາງບ່າວບຸນເພິ່ນໃຫ້ 650,000 ພີ່ນ້ອງເນາະ. ແລ້ວກະທາງລຸງຈັນອີກ ກະມີທາງພໍ່ຮັກເພິ່ນເນາະ ເພິ່ນບໍ່ປະສົງອອກນາມ ກະເພິ່ນໄດ້ມອບເງິນໃຫ້ທາງບ່າວບຸນສາລະວັນກັບບ່າວເຜິ້ງເຄີຍຫຼ້າ ຄົນລະ 500,000 ກີບເນາະ ພີ່ນ້ອງ ກັບທາງລຸງຈັນເພິ່ນນຳ ພີ່ນ້ອງເນາະ. ແລ້ວກະ ແລ້ວເຫຼືອມາກະຈັກເທົ່າໃດ ພີ່ນ້ອງເນາະ ມີໃຊ້ມີຈ່າຍໄປນຳມາກະ. ເປັນຫົວບໍ່? ລູກໝຸນຊິດອກ ຄືອັນແຜ່ນດິນໄຫວເພິ່ນວ່າບໍ່? ມາເດີ ອົມກະລຸຍຕະການະ. ທາງໄປຮອບນີ້ກະຖືວ່າໂຊກໃຫຍ່ຂອງບ່າວເຜິ້ງກະວ່າອີກເນາະ ພີ່ນ້ອງ ກະວ່າໄດ້ເນາະ. ໂຊກໃຫຍ່ ໂດຍ ໃຫຍ່ລົ້ນທັບ ໂຊກໃຫຍ່ລົ້ນທັບອີກແລ້ວ ພີ່ນ້ອງເນາະ. ກະເຫຼືອມາປະມານ 2 ລ້ານເນາະ ເບິດໄປ 1 ລ້ານ ຊື້ເຂົ້າຊື້ຂອງມາໃຫ້ລູກມື້ຄືນນີ້ລະ 400,000 500,000 ປາຍ ພີ່ນ້ອງ ດີໃຊ້ດີຈ່າຍໄປນຳຖະໜົນຫົນທາງນຳແດ່ເນາະ. ຊ່ວຍຄ່ານ້ຳມັນລາວຢູ່ບໍ່? ກະຊ່ວຍເພິ່ນຢູ່ເລັກໆນ້ອຍໆເນາະ ຄ່າເຂົ້າຄ່ານ້ຳກໍໄດ້ຍາກຈ່າຍເພິ່ນເນາະ. ຄັນວ່າຊິຈ່າຍເພິ່ນວ່າຍັງບໍ່ເປັນຫຍັງເພິ່ນວ່າເນາະ ທາງລູກກໍໄດ້ ກໍຊ່ວຍເພິ່ນເລັກໆນ້ອຍໆໃຫ້ເນາະ ຊື້ນ້ຳຊື້ໃນກໍຍັງດີເນາະ. ເນາະ ເວົ້າກໍຫຼາຍແຍກກັນຫ່າງອີກ ກໍຊິຂໍຂອບມົກຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ. ທຸຈ້າລູກ ທຸຈ້າ ທຸຈ້າລູກລະ ທຸຈ້າ ຍ່ອຍບໍ່? ນ້ຳລາຍ ຍ່ອຍບໍ່? ເນາະ ຍ່ອຍປານນີ້. ອັນນີ້ເຫຼືອແຕ່ຂອງເຈົ້າກັບຂອງແມ່ເຈົ້າ ບາດນີ້ຄົນລະລ້ານ. ໂອ້ຍ ຂອງພໍ່ຫັ້ນເບິດແລ້ວ ພໍ່ກໍຊິຫັກເອົາຄ່ານົມກັບຄ່ານ້ຳນຳລູກບາດ. ຫັກອີກເນາະ. ເອົາເນາະ ພີ່ນ້ອງເນາະ ອັນນີ້ກໍຂໍຂອບມົກຂອບໃຈທາງອັນຜູ້ໃຫຍ່ໃຈດີເພິ່ນເນາະ ທາງອັນສາມທ່ານ ທາງສະຫະລັດເນາະ ແມ່ຮັກເພິ່ນເນາະ ທີ່ຊົດຊ່ວຍບີແບ່ງນ້ຳໃຈມາໃຫ້ທາງທີມງານຂອງພວກເຮົາ ພີ່ນ້ອງເນາະ. ໂດຍ ແລ້ວກໍຂໍຂອບມົກຂອບໃຈທາງອ້າຍສາຍຟ້າເນາະ ທາງອັນອ້າຍຮັກຂອງບ່າວບຸນບ້ານປ່າເພິ່ນ ພີ່ນ້ອງເນາະ. ເພິ່ນຈະແຊັດມາຫຼິ້ນນຳຢູ່ເດ້ເນາະ ພີ່ນ້ອງ. ຂໍຂອບມົກຂອບໃຈ ເນາະ ສຳລັບຄຳແນະນຳດີໆເດີ ອ້າຍເດີເນາະ. ນ້ອງກໍຊິພະຍາຍາມປັບປຸງເນາະ ເລື່ອງການຖ່າຍທຳ ການເວົ້າການຈາເນາະ ການດ້ານທາງໄມເນາະ. ໂດຍ ຂໍຂອບອົກຂອບໃຈອ້າຍຫຼາຍໆ ທີ່ແນມເຫັນເນາະ ກະບອກສຽງກັນເລັກໆນ້ອຍໆເນາະ. ເພິ່ນວ່າຢາກສົ່ງມາຊ່ອຍຄ່ານົມເພິ່ນວ່າເນາະ ເຫັນບໍ່ເພິ່ນ ຈົ່ມແຕ່ເລື່ອງນົມລູກເພິ່ນວ່າ ນົມລູກກໍຊິບໍ່ມີກິນເລີຍເນາະ. ຂໍຂອບອົກຂອບໃຈທາງອ້າຍຫຼາຍໆ ແລ້ວກໍຂໍຂອບອົກຂອບໃຈທາງແມ່ຮັກຂອງບ່າວບຸນສາລະວັນເພິ່ນພີ່ນ້ອງເນາະ ແມ່ຖາວັນລັດ ຖາວັນລັກເນາະພີ່ນ້ອງ ຊົດຊ່ອຍທາງບ່າວເຜິ້ງເຄີຍຫຼ້າມາເນາະ ມັນເປັນຈຳນວນເງິນກະ 630,000 ຫຼືວ່າ 1,000 ບາດເນາະ 650,000 ພີ່ນ້ອງເນາະ. 1,000 ບາດ ກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນເນາະ ຂໍຂອບບຸນຂອບຄຸນທາງອັນບ່າວເຜິ້ງເຄີຍຫຼ້າ ກໍບໍ່ມີຫຍັງຊິຕອບແທນເນາະ ມີແຕ່ຄຳເວົ້າຄຳຈາ ຄຳອວຍພອນເນາະ ໃຫ້ຢູ່ເຢັນເປັນສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ໂຊກບໍ່ໃຫ້ຜ່ານ ໂອ້ຍ ຂໍໂທດຂໍອະໄພພີ່ນ້ອງເອີຍເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເນາະ. ກະທີ່ສຳຄັນກະໃຫ້ສຸຂະພາບເຂັ້ມແຂງເນາະ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກ ພີ່ນ້ອງເອີຍເນາະ. ສາທຸເນາະ ຜິດພາດປະການໃດຂໍໂທດຂໍອະໄພພີ່ນ້ອງເນາະ. ທາງບ່າວເຜິ້ງເຄີຍຫຼ້າກະຍັງບໍ່ມີປະສົບການດ້ານທາງຄຳອວຍພອນອວຍໄຊປານໃດພີ່ນ້ອງເນາະ ກະຊິພະຍາຍາມ ແຮງພໍແລ້ວເນາະ. ໂດຍ ແບບນີ້ລະຊິພະຍາຍາມ ແຂງແຮງກໍພໍແລ້ວ ອັນພັດທະນາຂຶ້ນໄປອີກພີ່ນ້ອງເນາະ. ນັ້ນແຫຼະ ຫາຍໃຈແຮງແທ້ອັນນີ້ ເປັນໝູກອີກ ໂອ້ຍ ເນາະ ພີ່ນ້ອງ ເນາະ ກະຈັກຊິຕອບບຸນແທນຄຸນເພິ່ນແນວໃດ ກະຊິພະຍາຍາມເຮັດໃຫ້ດີທີ່ສຸດກໍແລ້ວກັນພີ່ນ້ອງເນາະ. ພໍແລ້ວ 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 ໃຫ້ໄດ້ລູກຫຼານເອີຍ. ມາຊິ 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 ມາ ມາຊິ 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 ຈັບລູກໄດ້ບໍ່? ເອົາ ອັນນີ້ເກັບໄວ້ກ່ອນເດີ. ເອົາ ເອົາລົງມາ ເບິ່ງ ໃຫ້ປ້າລຸງເບິ່ງກ່ອນ ມາ ປ້າລຸງເບິ່ງກ່ອນວ່າຄືໃຜ. ບໍ່ຫຼິ້ນນະຕະການະເຮີ້ຍ. ນີ້ໆ ພໍ່ຊິເວົ້າໃຫ້ຟັງ ເບິ່ງນີ້ ໂອ້ໂຫ ງໍແງ ໂອ້ໂຫ ປ້າລຸງ ປ້າລຸງ ປ້າລຸງແນມເບິ່ງເດີ ເຫັນບໍ່? ຊິຈັກນະ ໂອ້ ໄປໃຊ້ຕົວຮ້ອນແຮງບໍ່? ໂອ້ ຕົວຮ້ອນຊື່ໆ ບໍ່ສົນຫຍັງດອກ ລູກກໍໄດ້ ຊິເອົາແຕ່ຕະກ້າບານເຢັນ. ຈ້າງຈະເຫັນໄດ້ຍິນສຽງໄຫ້ນະ ໃຜໄຫ້ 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 ບອກພໍ່ດູ. ໄຫ້ ຂ້ອຍບໍ່ຄ່ອຍຢູ່ ຕັ້ງແຕ່ມື້ຄືນນີ້ນະ ຄືນນີ້ຮ້ອນ ຄືນວັດນີ້ກໍໄຫ້ ຫົວຮ້ອນວຶ້ນ ມື້ຄືນນີ້ກໍໄດ້ ເອົາມືມາຈັບແມ່ກະດາດປາບໆ. ລູກຄືໄມໂຄຣເວຟບໍ່? ຫຶ? ໜູນ້ອຍໄມໂຄຣເວຟບໍ່ຈ້າ? ບໍ່ໄດ້ຢູ່ຂອງເກົ່າ ໃຫ້ແຕ່ເພິ່ນຍັງຫຼິ້ນຢູ່ ວ່າຢ້ານໄຂ້ຂຶ້ນແຮງ ຫຼືຈັ່ງເພິ່ນບໍ່ຫຼິ້ນບໍ່ຫຍັງເລີຍ ພາໄປຫາໝໍຢູ່. ເດັກນ້ອຍບ້ານເຮົາ ຂະໜາດຜູ້ໃຫຍ່ກໍຍັງເປັນພີ່ນ້ອງເນາະ. ມີຊ່ວງໜຶ່ງຄືກັນ ຊ່ວງຂຶ້ນເຊໂປນຮອບທີ່ແລ້ວກໍເປັນເກືອບເບິດເນາະ ຍັງແຕ່ທາງບ່າວເຜິ້ງກັບລຸງຈັນບໍ່ໄດ້ເປັນຫຍັງເນາະ. ຢູ່ຢາຍທີ່ໃດ ໄປ ໄປມື້ນີ້ນຳຍ່າຈະໄປບໍ່ ມື້ນີ້ໄປບໍ່? ຫຶ? ພໍ່ຊິພາເມືອໄປບໍ່? ພໍ່ຊິພາເມືອແລ້ວນີ້ ລູກບໍ່ໄດ້ໄຂ້ແມ່ນບໍ່? ລູກເປັນຫວັດຊື່ໆ. ທາງບ່າວເຜິ້ງກະ ທາງບ່າວເຜິ້ງກະຊິຂໍອະນຸຍາດ ຂໍຕົວລາແຫຼະພີ່ນ້ອງເນາະ ບັດນີ້ເນາະ. ຈັກໄດ້ເວລາສົມມາພາຄວນແລ້ວຫຼືບໍ່ ເບິ່ງ ຊິໄປເບິ່ງ ເບິ່ງລະ ເບິ່ງ ເລີ່ມຫິວເຂົ້າຈົນສັ່ນແລ້ວພີ່ນ້ອງເນາະ. ນີ້ກໍ 10 ໂມງແລ້ວພີ່ນ້ອງເນາະ. ເນາະ ເອີຍ ລາປ້າລຸງນີ້ແມ່ນລູກລະ ລາປ້າລຸງນີ້ແມ່ນລູກລະ. ເອີຍ ໂອ້ຍ ລາກລີ້ນຂາວແຜ່ນຢູ່. ໂອ້ຍ ໃຊ່ລູກລະ. ທຸຈ້າເດີ ທຸຈ້າເດີ ຂໍໃຫ້ຢູ່ດີມີແຮງເດີ ເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ກາຍສຸກໃຈເດີ. ເດີນທາງໄປໃສກະຂໍໃຫ້ຕະຫຼອດປອດໄພເດີ ຢູ່ດີມີແຮງ ສາທຸ. ໂດຍເນາະ. ທາງບ່າວເຜິ້ງກະບໍ່ມີຫຍັງຕອບບຸນແທນຄຸນເນາະ ກໍມີແຕ່ຄຳເວົ້າຄຳຈາແຫຼະເນາະ. ປ້າລຸງກໍໄດ້ ຊື້ມາໃຫ້ອີກບໍ່ມື້ຄືນນີ້? ມື້ຄືນນີ້ ຢູ່ໃສດີ ນ້ຳກະເອົາຝາກໄວ້ຢູ່ເຮືອນລຸງແພັກໜຶ່ງຢູ່ ໄດ້ນົມກັບເຂົ້າມາພີ່ນ້ອງເນາະ. ໃຫ້ລາວເດີ ຂ້ອຍເອົານຳລາວມາຫຼາຍເດ້. ເອົາໄວ້ຫັ້ນເລີຍກໍໄດ້. ເທື່ອລະແພັກ ເທື່ອລະແພັກ. ດູເປັດກະລັກກິນເຂົ້າພີ່ນ້ອງເນາະ. ຮຶບ ກະຫຼາຍມື້ຫຼາຍວັນກະຂຶ້ນເຊໂປນ ແລ້ວກະລົງມາຢູ່ບ້ານຢູ່ຊ່ອງ ກະສອງສາມມື້ພີ່ນ້ອງເນາະ. ເຮືອນຊານກະຮົກແດ່ ທາງແມ່ເພິ່ນກະຄານຳລູກເນາະ. ເກັບແລ້ວບໍ່ນີ້? ຂະໜາດເກັບແລ້ວເດ້ນີ້ເນາະ ຂະໜາດບໍ່ເກັບນີ້ຈັກຊິຊ່ຳໃດເນາະ. ໂອ້ ພີ່ນ້ອງເອີຍ ຮ້ອນແດດບໍ່ໃຫ້ເວົ້າ ບໍ່ວ່າຢູ່ໃສ ຮ້ອນມົກເຖົ້າມື້ນີ້ກະ ສີຄຶ້ມໆ ແຕ່ວ່າຮ້ອນແດດເນາະ. ໂທ້ ນອນຄຸລຸຄຸໂລຢູ່ ໝາກໍໄດ້ພີ່ນ້ອງເນາະ. ເວົ້າກັນຫຼາຍແຍກກັນຫ່າງພີ່ນ້ອງເນາະ. ທາງບ່າວເຜິ້ງກໍຊິຂໍຕົວລາກ່ອນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ຂໍຂອບອົກຂອບໃຈທີ່ເຂົ້າມາຮັບມາຊົມເນາະ. ສຳລັບຄລິບນີ້ກໍຊິລາແລ້ວພີ່ນ້ອງເນາະ. ກ່ອນອື່ນກໍຂໍຂອບອົກຂອບໃຈທີ່ເຂົ້າມາຮັບມາຊົມ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີປ້າລຸງເນາະ. ຜິດພາດປະການໃດກໍຄອມເມັນໄວ້ພີ່ນ້ອງເນາະ. ທາງເຮົາຊິເຂົ້າໄປອ່ານ ແລະ ມາປັບປຸງປະຍຸກໃຊ້ພີ່ນ້ອງເນາະ. ຂໍຂອບອົກຂອບໃຈ. ໄປແລ້ວຄລິບນີ້ເນາະ ພໍ້ກັນຄລິບໜ້າພີ່ນ້ອງເອີຍເນາະ. ສະບາຍດີ.